ສະບາຍດີທຸກຄົນ ກຳລັງກິນເຂົ້າກິນນ້ຳແລ້ວເນາະ ພັກທ່ຽງຕອນນີ້. ນີ້ແຫຼະ ເຮັດວຽກເຮັດງານຄືເກົ່າ ຢູ່ໜ້າວຽກໜ້າງານຄືເກົ່າທຸກຄົນເອີຍ. ງານຊັ້ນ 7 ເນາະ ກຳລັງເສັດສິ້ນພວກນ້ຳຖິ້ງເນາະ ຍັງແຕ່ນ້ຳດີບາດນີ້. ອັນນີ້ແຫຼະວຽກງານຂ້ອຍເຮັດແຕ່ລະມື້ແຕ່ລະວັນທຸກຄົນເອີຍ ກໍຊິແບບນີ້ແຫຼະ. ເຮັດງານສອງຄົນຜົວເມຍທຸກຄົນເອີຍ ເຮັດໄດ້ສ່ຳໃດກໍເອົາສ່ຳນັ້ນເນາະ ບໍ່ບຶກບືນ ບໍ່ຝືນແຮງຕົວເອງ ຄ່ອຍເປັນຄ່ອຍໄປທຸກຄົນ. ບໍ່ບຶກບໍ່ບືນ ບໍ່ຝືນແຮງຕົວເອງເນາະ ເຮັດໄດ້ສ່ຳໃດເຮົາເອົາສ່ຳນັ້ນແຫຼະ ສອງຄົນຜົວເມຍ. ທີມງານເຮົາຫ້າຄົນທຸກຄົນເອີຍ ຢູ່ຊັ້ນນີ້ກະ ລູກພີ່ເພິ່ນກໍເອົາ 12 ຫ້ອງເນາະ ຂ້ອຍເອົາແປດຫ້ອງເນາະ. ເຮັດງານນຳກັນແບບສະບາຍໆເລີຍທຸກຄົນເອີຍ. ຄິດຮອດສະໄໝເກົ່າໆ ບັນຍາກາດເກົ່າໆທຸກຄົນເອີຍ ຕອນມາເຮັດງານຄັ້ງແລກ ງານປະປານີ້ເນາະ. ເຮັດອີ່ຫຍັງກໍບໍ່ເປັນ ເຂົາບອກເຂົາໃຊ້ຫຍັງກໍບໍ່ຈັກຫຍັງເລີຍເນາະ. ບອກງໍ 90 ຕົວໃດງໍ 90 ງໍ 45 ຕົວໃດງໍ 45 ບໍ່ຈັກນຳເຂົາເນາະ. ມີແຕ່ເຂົາບອກເຂົາໃຊ້ວ່າເປັນວາຍ ເປັນທີວາຍ ຫຍັງບໍ່ຈັກເລີຍ. ແລ້ວຍັງບໍ່ແລ້ວ ຍັງມາບອກອັນນັ້ນຂະໜາດທໍ່ອີກທຸກຄົນເອີຍ. ມີທໍ່ນິ້ວ ທໍ່ 4 ຫຸນ 6 ຫຸນ 2 ນິ້ວ 3 ນິ້ວ 4 ນິ້ວ ແຮງຕຶບເລີຍທຸກຄົນ. ມີແຕ່ໄປເບິ່ງຂ້າງໆທໍ່ເນາະ ຈັ່ງຈື່ເນາະ. ມັນຊິຂຽນບອກເລກ 1 ເລກ 2 ເລກ 3 ເລກ 4 ຈັ່ງຄ່ອຍໆເປັນ ຈັ່ງຄ່ອຍໆໄປທຸກຄົນເອີຍ ເພື່ອຊິໄດ້ຮູ້ຈັກ ສິ່ງຂອງແຕ່ລະຢ່າງນີ້ກໍໃຊ້ເວລາດົນນານເຕີບທຸກຄົນ. ຄລິບນີ້ກໍຝາກຂອບໃຈໝູ່ເພື່ອນເນາະ ທັງລູກພີ່ເກົ່ານຳ ແບບວ່າສິດສອນວິຊາໃຫ້ຂ້ອຍເນາະ ກໍຂອບໃຈຫຼາຍໆເນາະ. ງານທີ່ຂ້ອຍເຮັດນີ້ ງານປະປານີ້ເນາະທຸກຄົນ ແບບວ່າຄົນຊິບໍ່ຄ່ອຍຮູ້ຫຼາຍດອກທຸກຄົນເອີຍ ແບບຮູ້ກັນໃນວົງແບບວ່າຊ່າງແບບແຄບໆເນາະ. ຜູ້ໃດເປັນຊ່າງອາດຊິຮູ້ ມັນເປັນສະເພາະແບບວ່າໄວໜຸ່ມນະທຸກຄົນ ງານທີ່ຂ້ອຍເຮັດນີ້ເນາະ ຫຼືວ່າຄູ່ຜົວເມຍບໍ່ມັກເຮັດນີ້. ຖ້າເຫັນຄົນລາວເຮັດງານເຮັດການອັນນີ້ເນາະ ກໍຊິເປັນປະມານແບບນີ້ແຫຼະ ຫຼືວ່າຊ່າງພົງຊ່າງໄຟບໍ່ ເຂົາມັກເຮັດຢູ່ ກໍຊິຄ່ອຍເຫັນກັນຕາມໄຊງານຫັ້ນແຫຼະທຸກຄົນ. ແບບວ່າມັນຍ້າຍໄປໄຊໃດກໍຊິພໍ້ກັນຄືເກົ່າເນາະ ເພາະວ່າມັນເປັນວົງຈອນທີ່ວ່າແຄບໆເນາະ ງານທີ່ຂ້ອຍເຮັດນີ້ກະ ໄປມາກະພໍ້ກັນໜ້າເດີມຄືເກົ່າທຸກຄົນ.